ໄປຮັບລູກທຸກຄົນ. ປົກກະຕິຕ້ອງລ້ຽວໄປໃຫ້ບ່ອນອັນທ່າລົດຢູ່ຫັ້ນ ແຕ່ມື້ນີ້ສາວຕິກຊິຍ່າງ. ຕອນນີ້ 3 ໂມງເຄິ່ງ ແຕ່ສະບາຍ ມີເວລາດອກເນາະ. ສະພາບ ໂອ້ຍ ເບິ່ງເສື້ອພວກຄືມີຂົນໝາເຕັມ. ບໍ່ມີຄົນ ມີຈີລີ ເພາະວ່າບັນຍາກາດແບບນີ້ລະ ຄົນຢູ່ໃນບ້ານນະ. ພໍດີອອກຈາກບ້ານມາພໍດີ 3 ໂມງເຄິ່ງ. ຜົມກໍເປັນແບບນີ້ ຜົມສາວຕິກກຳລັງຍາວນະ ຈົ່ງມັນຍາວແບບນີ້. ເຮົາເຮັດຜົມສັ້ນ ເຮົາຕ້ອງໄດ້ເຊັກຜົມຕະຫຼອດ ຕ້ອງໄດ້ເຮັດຜົມມັນນັ້ນຕະຫຼອດ. ຖ້າບໍ່ນັ້ນລະມັນບໍ່ເປັນຕາເບິ່ງ. ອັນແບບເຮົາເຮັດອັນຕັດຜົມເນາະ ເຮົາເຮັດຊົງຜົມ ມື້ທຳອິດທີ່ໄປຕັດຢູ່ຮ້ານງາມລະ ສາວຕິກເປັນຕະຫຼອດນະ. ມື້ທຳອິດທີ່ໄປຕັດຢູ່ຮ້ານລະສຸດຍອດງາມ ແລ້ວບັດນັ້ນລະກໍມານອນ ແລ້ວບັດຕື່ນມື້ເຊົ້າລະກະ ຕື່ນມື້ອື່ນເຊົ້າມາກະເປັນແບບອື່ນ ເພາະວ່າອັນສະເປໃສ່ຜົມມັນກະເນາະ ອັນນັ້ນ ປົກກະຕິເຂົາເຈົ້າໃສ່ສະເປລັອກຜົມແມ່ນບໍ່? ໜາວທຸກຄົນ ເຢັນ ຮູ້ສຶກວ່າໃສ່ເສື້ອຜ້າບໍ່ພໍ. ຄ້ານ ເພາະວ່າມື້ນີ້ບໍ່ໄດ້ມີແຜນວ່າຊິມາຮັບລູກ ຄິດວ່າຜົວຊິມາຮັບ. ລາວມາບອກຕອນປະມານ 1 ໂມງວ່າ ຕ້ອງໄປອັນຫາພໍ່ວ່າຊັ້ນ ແຕ່ກໍໄປຢູ່ວ່າຊັ້ນ. ເຮົາບໍ່ໄດ້ມີສິດຫຍັງເວົ້າດອກ ເຮົາບໍ່ໄດ້ເວົ້າຫຍັງດອກ. ໄປເລື່ອງພໍ່ແມ່ນີ້ບໍ່ເຂົ້າໄປກ້າວກ່າຍ ແບບພວກເຮົາມາກ້າວກ່າຍເລື່ອງພໍ່ແມ່ເຮົາ ເຮົາກໍບໍ່ມັກ. ເຮົາກໍຕ້ອງຫຍັງວະ ຕ້ອງມີລິມິດຂອງເຮົາ ຕ້ອງມີຂອບເຂດ. ເບິ່ງລະທຸກຄົນ ເບິ່ງ ເບິ່ງ ສາວຕິກເບິ່ງສະພາບອາກາດ ຝົນຊິບໍ່ຕົກ. ມື້ນີ້ພະຍາຍາມລົດສຽງນະ ກະສາວຕິກເບິ່ງບັນຍາກາດ ເບິ່ງຢູ່ກູເກີນ ຝົນຊິບໍ່ຕົກ. ເບິ່ງຊິຕົກບໍ່ ຍັງຈັກນາທີ. ສາວຕິກຊິລອງຍ່າງໄປຊິ ຖ້າເມື່ອຍຢູ່ບ່ອນໃດ ສາວຕິກຊິຢຸດຢູ່ບ່ອນນັ້ນ ຊິຢຸດຢູ່ບ່ອນນັ້ນຖ້າ. ມັນມີຫຼາຍບ່ອນນະ ບ່ອນທ່າລົດ. ຄິດວ່າໜ້າຈະທຸກ 150 ແມັດບໍ? ມັນຢູ່ບ່ອນນີ້ ແລ້ວກໍມີຢູ່ພຸ້ນ. ໜ້າຈະແມ່ນທຸກ 150 ແມັດ ສາວຕິກຄິດວ່າ ບ່ອນຈອດລົດ. ບໍ່ມີໃຜ ບໍ່ມີຄົນ. ດີລະ 3 ໂມງເຄິ່ງ. ມື້ນີ້ຊິບໍ່ຍ່າງ ສັນຍາກັບຕົວເອງໄວ້ລະ. ອາທິດແລ້ວຊິ ກໍຄືວ່າອາທິດແລ້ວສາວຕິກຍ່າງກັບລູກລະທຸກຄົນ. ຍ່າງມາ ໂອເຄ ກໍບໍ່ມີຫຍັງ ຝົນຕົກກໍບໍ່ມີຫຍັງ ເພາະວ່າຊິພາກັນເຮັດສະບາຍໆວ່າຊັ້ນ. ແລ້ວຍ່າງມາແລ້ວ ສາວຕິກລະຂ້າມມາທາງໃຫຍ່ແລ້ວນີ້ ລູກສາວລະ ສາວຕິກອຸ້ມ ສາວຕິກກໍອຸ້ມລູກສາວ ແລ້ວລູກຊາຍສາວຕິກຈັບມື. ແລ້ວວັນນີ້ລະຍ່າງກາຍມາໜ້ອຍໜຶ່ງແລ້ວ ຍ່າງກາຍມາໜ້ອຍໜຶ່ງແລ້ວມີຄົນແກ່ລະຍ່າງນຳຫຼັງມາ ມາເວົ້າດິບຜູ້ຊູຈັ່ງຊັ້ນຈັ່ງຊີ້. ສາວຕິກກໍລົມໄປນັ້ນລະ ລູກສາວສາວຕິກລະເວົ້າແລັບໆໆໆຢູ່ນີ້ ກໍແລ້ວ ມື້ນັ້ນລະ ບັດສຸດທ້າຍ ໂອເຄ ໄປກ່ອນເດີ ມາ ມາຫາຫອມແກ້ມໜ້ອຍໜຶ່ງຊີ້. ລູກສາວສາວຕິກລະຍື່ນໄປຫອມແກ້ມ ສາວຕິກລະດຶງລູກສາວອອກກໍບໍ່ທັນ. ຕັ້ງແຕ່ນັ້ນມາເລີຍສັນຍາກັບຕົວເອງວ່າ ໂອເຄ ຊິບໍ່ພາລູກຍ່າງແລ້ວ. ແຕ່ລູກຊາຍດີ ລູກຊາຍຈັບມືສາວຕິກແໜ້ນ ແລ້ວກໍບໍ່ຍອມໃຫ້ຈູບ ໃຫ້ຈູບແຕ່ເບື້ອງດຽວ. ລົດຫຼາຍຈັງ ເຫັນບໍ່ວ່າຊິຍ່າງຊ້າແຕ່ກໍບໍ່ເກີດ. ຮູ້ສຶກວ່າມັນແປກໆ ທຸກຄົນ ຮູ້ສຶກວ່າມັນແປກໆ ເພາະວ່າຟ້າລົມ. ຕາຍລະ ສາວຕິກບໍ່ໄດ້ເອົາເສື້ອກັນຝົນລູກມາ ເພາະວ່າສະພາບອາກາດລະມັນປ່ຽນທຸກມື້. ຊິຮອດເຄິ່ງທາງລະ ຫາກໍ 6 ນາທີໜຶ່ງ. ຍ່າງໄວແທ້ວະ ຕົວເອງຍ່າງໄວແທ້ວະ. ສະພາບແກ່ ແກ່ ເຖົ້າ ກໍແບບບາງທີກໍຍັງບໍ່ເປັນຕາເຊື່ອທຸກຄົນວ່າຕົວເອງ 30 ປີ ອາຍຸ 30 ປີ 30 ປີ. ໂອ້ ຖືວ່າຈາກບ້ານມາໄກຫຼາຍປີແລ້ວ ບໍ່ໄດ້ກັບໄປບ້ານ ບ້ານເກີດຊະຕິ. ເມື່ອຍ ມີໂຮງຮຽນທຸກບ່ອນ ມີສູນຢູ່ອາຍຸອາຍະທຸກບ່ອນ ຮູ້ໝົດລະບ່ອນນີ້. ແຕ່ວ່າຮຽນຂັບລົດອະ ຮຽນຂັບລົດກໍຍັງເງື້ອງັກຢູ່ ມື້ນັ້ນນະ ເພາະວ່າສາວຕິກອັນເວລາຢຽບເບກລະທຸກຄົນ ເວລາຢຽບເບກແຕ່ເທື່ອລະຫົວໄຖ ຕະຫຼົກ ມັນບໍ່ລຶກມື. ໃນບ່ອນນີ້ທຸກຄົນ ຖ້າແມ່ນໃຜທີ່ເບິ່ງຄລິບວິດີໂອສາວຕິກ ຕິດຕາມສາວຕິກ ໜ້າຈະລຶ້ງດີເນາະບ່ອນນີ້. ຕອນທີ່ສາວຕິກເຮັດວຽກໃນບ່ອນນີ້ ແລ້ວກໍມັກຍ່າງກາຍຢູ່ນີ້ຕະຫຼອດ. ສາວຕິກມັກບັນຍາກາດບ່ອນນີ້ ແລ້ວມັນມີທຸງຊາດຫຼາຍໆຊາດເດີ. ແລ້ວກະອຸໂມງໂຕນີ້ກະເປັນຕະຫຼອດ ໃນບ່ອນນີ້ກະເປັນບ່ອນທີ່ສາວຕິກມັກມານັ່ງ ແບບທຸກໆມື້ ບາງມື້ທີ່ສາວຕິກຍ່າງມາວຽກນະ ບ່ອນນີ້ຊິເປັນບ່ອນທີ່ສາວຕິກມານັ່ງເນ. ມັນຊິມີຕັ່ງນັ່ງຢູ່ຫັ້ນນະທຸກຄົນ. ທາງນີ້ກະເປັນອາພາດເມັນໝົດແລ້ວ ອາພາດເມັນ ແລ້ວກະຍ່າງລ້ຽວຂວາໄປໜ້ອຍໜຶ່ງກະເປັນບ່ອນເຮັດວຽກຂອງສາວຕິກ. ຕັ້ງແຕ່ມື້ທີ່ສາວຕິກອອກຈາກວຽກມາກະໄດ້ 1 ປີກັບ 5 ເດືອນລະບໍ ບໍ່ໄດ້ກັບໄປຢຽບເລີຍ. ຕັ້ງແຕ່ມື້ ກະບໍ່ແມ່ນ ມື້ສຸດທ້າຍທີ່ສາວຕິກອັນໄປກະຄືມື້ທີ່ໄປເຊັນສັນຍາອອກລະ ໄປເຊັນໃບອອກວຽກຫັ້ນແຫຼະ. ບໍ່ຈື່ວ່າເດືອນຫຍັງ ກ່ອນໄປລາວໜ້ອຍໜຶ່ງວ່າຊັ້ນຊະ. ເຫັນບໍ່ ອາກາດກະດີດີ ສ່ວນຫຼາຍມີແຕ່ຄົນແກ່ ຄົນມີອາຍຸ ລະຊ່ວງນີ້ເຂົາເຈົ້າມາທ່ຽວ ເພາະວ່ານັກທ່ອງທ່ຽວເຂົາເຈົ້າກະເລືອກເວລາມາໄດ໋ທຸກຄົນ. ບາງທີມັນມີຊ່ວງຂອງມັນເນ ບາງຊ່ວງກະມີແຕ່ຄົນມີແຕ່ອາຍຸ ບາງຊ່ວງກະມີແຕ່ຄົນແບບມີຄອບຄົວຊີ້ ບາງຊ່ວງກະມີອັນແຕ່ຄົນໄວລຸ້ນ ອັນຄູ່ໄວລຸ້ນຊີ້ນະ ແຟນກັນຊີ້ນະ ມາທ່ຽວ. ພວກສາວຕິກອາໄສຢູ່ນີ້ ພວກສາວຕິກກະເລີຍຮູ້ວ່າຊ່ວງໃດມີຄົນໃດມາທ່ຽວວ່າຊັ້ນຊະ. ເວົ້າງ່າຍໆ ຊ່ວງໃດທີ່ມີເດັກນ້ອຍຫຼາຍ ຊ່ວງໃດທີ່ມີແຕ່ຄົນແກ່ຫຼາຍ ຊ່ວງໃດທີ່ມີລົດຫຼາຍຊີ້ນະ. ເພາະວ່າຊ່ວງທີ່ອັນ ຖ້າເປັນຄົນແກ່ລະຄົນມີອາຍຸ ສ່ວນຫຼາຍເຂົາເຈົ້າຊິເອົາລົດໃຫຍ່ມາທຸກຄົນ ລົດໃຫຍ່ມາ ລະກະກັບຊ່ວງທີ່ອີ່ຫຍັງວະ ມາທ່ຽວເປັນຄອບຄົວຄືກັນ ມັນມີລົດຫຼາຍ. ສ່ວນຫຼາຍຖ້າມາທ່ຽວເປັນຄູ່ ແບບອັນຄູ່ຄົນໂສດ ເປັນແຟນກັນຊີ້ລະ ລົດຊິບໍ່ຕິດຫຼາຍ ເພາະວ່າສ່ວນຫຼາຍເຂົາເຈົ້າຊິບໍ່ໄດ້ເອົາລົດມາຊີ້ນະທຸກຄົນ. ຫັ້ນແຫຼະທຸກຄົນ ບັນຍາກາດກະຄືເກົ່າ ມັນບໍ່ໄດ້ມີຫຍັງປ່ຽນຫຼາຍທຸກຄົນ ບ້ານເມືອງກະຄືເກົ່າ. ສາວຕິກຢູ່ນີ້ກະ 6-7 ປີລະເດີທຸກຄົນ ທຸກຢ່າງກະຄືເກົ່າ ສ່ວນຫຼາຍເຂົາເຈົ້າບໍ່ໄດ້ປ່ຽນຫຍັງລະຊີ້ທຸກຄົນ. ເຂົາຊິພະຍາຍາມແບບຮັກສາອັນວັດທະນະທຳອັນເກົ່າ ແບບເວົ້າງ່າຍໆ ຕົວຢ່າງບ້ານເຮືອນແບບນີ້ລະທຸກຄົນ. ແລະທຸກຄົນບໍ່ຍ່າງໄປຫັ້ນ ເຂົ້າໄປໃນກະຊິເປັນອັນໂຮງແຮມອີບິສ ບ່ອນທີ່ສາວຕິກເຄີຍເຮັດວຽກຢູ່ຫັ້ນ. ຫັ້ນແຫຼະທຸກຄົນ ເຫັນບໍ່ ທຸກຄົນເຫັນ ຂະໜາດເປັນໂຮງແຮມອະຊີ້ ມັນກະເປັນລັກສະນະຄ້າຍແບບຄ້າຍຄືບ້ານ ຄ້າຍຄືເຮືອນ ເຫັນບໍ່ ມີສີຂາວ ສີແດງ ປ່ອງຢ້ຽມຄືກັນ ລັກສະນະຄືກັນນັ້ນແຫຼະ ເຫັນບໍ່. ຍ່າງເພີນ ສາວຕິກມາກວນນົກ ບໍ່ມີຫຍັງດອກ ສາວຕິກມີເວລາຫຼາຍ ເພາະວ່າມາຮອດກ່ອນເວລາໂດນ. ສາວຕິກມາຮອດອັນນີ້ປະມານ 4 ໂມງປາຍນິດໆ ຈັ່ງຊີ້ນະທຸກຄົນ ແລ້ວກະຍັງມີເວລາ ເພາະວ່າສາວຕິກຕ້ອງໄປເອົາລູກປະມານ 4 ໂມງເຄິ່ງພຸ້ນນະ. ຫັ້ນ ແລ້ວກະເລີຍຍ່າງຫຼິ້ນກວນນົກ. ຄົນແກ່ເຫັນສາວຕິກແລ້ວລາວຫົວຂວັນ ມີມາດາມໜຶ່ງລາວຫົວ ລາວວ່າ ເສມີຢອງອະ ລາວວ່ານົກລາວ. ຫັ້ນແຫຼະ ສາວຕິກກະຫົວ ເພາະວ່າສ່ວນຫຼາຍຄືວ່າທຸກຄົນ ຝຣັ່ງສ່ວນຫຼາຍບໍ່ມີໃຜດອກ ຊິມາເຮັດຄລິບວິດີໂອຊີ້ນະທຸກຄົນ. ສາວຕິກກະບໍ່ເຄີຍເຫັນ ສ່ວນຫຼາຍກະບໍ່ມີຫັ້ນແຫຼະ ກະມີແຕ່ ສ່ວນຫຼາຍກະສ່ວນໜ້ອຍ ສ່ວນຫຼາຍກະສ່ວນໜ້ອຍ. ສາວຕິກກະຊິເວົ້າງຶກໆງັກຄືເກົ່າ ຫັ້ນແຫຼະ. ແລ້ວກະມື້ອາທິດກ່ອນ ເຄວິນເວົ້າສາວຕິກ ສາວຕິກລະເລື່ອນຕິກຕັອກ ແລ້ວເຄວິນວ່າ ມື້ນັ້ນຂ້ອຍຂີ່ລົດກາຍບ້ານຫຼັງໜຶ່ງ ຂ້ອຍບໍ່ຮູ້ອັນບ້ານຫຼັງໃດ ລືມ ວ່າຊັ້ນ. ຄິດວ່າເພິ່ນເຫັນຜູ້ສາວຝຣັ່ງລະເຕັ້ນ ສາວຕິກຄິດວ່າໜ້າຈະເຕັ້ນໃສ່ຕິກຕັອກດອກ. ກະແມ່ນ ເຫັນຢູ່ໃນຕິກຕັອກກະມີຫຼາຍຄົນເນາະ ເຕັ້ນຈັ່ງຊັ້ນຈັ່ງຊີ້ທຸກຄົນ. ຊຸມື້ນີ້ຢູ່ເຟສບຸກແຮງຫຼາຍ ຢູ່ເຟສບຸກລະມີແບບຄົນເຖົ້າຄົນແກ່ມາໃສ່ຜ້າຂົນໜູ ແລ້ວກະເຕັ້ນ ເປີດສະລິບ ເຫັນສະລິບໜ້ອຍໜຶ່ງ ເຫັນຕູດ ເຫັນນັ້ນ ໂອ້ຍ ທຸກຄົນເອີຍ ບໍ່ຮູ້ວ່າຊິເຮັດຈັ່ງໃດແລ້ວເນາະ. ຂະໜາດເຮົາຫຸ່ນດີອະຊີ້ ເຮົາຫຸ່ນດີເຊັກຊີ ເຮົາຍັງບໍ່ກ້າລະທຸກຄົນ. ເລື່ອງແບບນີ້ມັນບໍ່ໄດ້ຢູ່ຫັ້ນແຫຼະ ມັນ ໂອ້ຍ ບໍ່ຊ່າງຊິເວົ້າ ຫັ້ນແຫຼະທຸກຄົນ. ເພາະເງິນລະທຸກຄົນເຮັດໄດ້ທຸກຢ່າງ. ບາງຄົນກະມາໄຫ້ອັນເຮັດເຟສບຸກ ບາງຄົນກະມາໄຫ້ເຮັດຄລິບວິດີໂອ ບາງຄົນກະມາເຕັ້ນໂຊອັນ ໂຊນົມ ໂຊສະລິບ ໂຊຕູດ ໂຊອີ່ຫຍັງກະໂຊໝົດທຸກຄົນເອີຍ. ເງິນເຮັດໃຫ້ຄົນເປັນບ້າແທ້ເນາະ. ກະເປັນຕາຢ້ານອີ່ຫຼີ ແຕ່ທຸກຄົນກະມີລິມິດ.